ແລ້ວປາລົບບຳເພັນບຸນ. ອັນນີ້ເປັນການກະທຳທີ່ໜ້າສັນລະເສີນ, ເປັນການກະທຳທີ່ພະອະລິຍະເຈົ້າສັນລະເສີນວ່າດີ ເປັນໄປເພື່ອບຸນເພື່ອກຸສົນ ເປັນໄປເພື່ອຄວາມດີງາມ ເປັນໄປເພື່ອຄວາມຈະເລີນຮຸ່ງເຮືອງແຫ່ງຊີວິດ. ຄົນເຮົາ ຫຼືວ່າການກະທຳສິ່ງໃດໆກໍຕາມ ເລີ່ມຕົ້ນດີຈະດີເບິດທຸກຢ່າງ. ແມ່ນແຕ່ຄວາມຄິດ, ຖ້າຄວາມຄິດດີ ເຂົ້າໃຈດີ ມີຄວາມເຫັນອັນດີ ອັນຖືກຕ້ອງດີງາມ, ການເວົ້າ, ການກະທຳ, ການດຳລົງຊີວິດຕ່າງໆ ກໍຈະດີງາມໄປ. ສິ່ງເຫຼົ່າໃດກໍຕາມ ຖ້າເລີ່ມຕົ້ນດີ ຈະດີໄປຕະຫຼອດ, ຖ້າເລີ່ມຕົ້ນຜິດ ຈະຜິດພາດໄປຕະຫຼອດ. ເພາະສະນັ້ນ ເວລາເຮົາເຮັດອັນໃດກໍຕາມ, ທຳອັນໃດກໍຕາມ, ການເລີ່ມຕົ້ນຈຶ່ງເຮັດພິທີກຳໃຫ້ມັນເປັນສິລິມຸງຄຸນ, ຈະເປັນການລົງລຶກຝັງເສົາເຂັມ ຫຼືການລົງເສົາເອກເສົາໂທທັງຫຼາຍ ໃນການສ້າງສາອາຄານບ້ານເຮືອນ. ເມື່ອສຳເລັດແລ້ວ ການຂຶ້ນຢູ່ ຂຶ້ນອາໄສ ຂຶ້ນໃຊ້ບໍລິໂພກ ໃຊ້ສອຍ ກໍຕ້ອງໄດ້ເຮັດພິທີອັນເປັນສິລິມຸງຄຸນ ເລີ່ມຕົ້ນໃຫ້ມັນດີໃຫ້ງາມ ເພື່ອຈະໄດ້ເປັນສິລິມຸງຄຸນສືບຕໍ່ໄປ ໃຫ້ມີຄວາມຈະເລີນສືບຕໍ່ໄປ. ເພາະສະນັ້ນ ຈຶ່ງມາສຳຄັນຢູ່ທີ່ວ່າ ເມື່ອໃດເລີ່ມຕົ້ນດ້ວຍດີ ຈະດີຕະຫຼອດໄປ, ເມື່ອໃດເລີ່ມຕົ້ນບໍ່ດີ ຜິດພາດ ກໍຈະຜິດພາດຕະຫຼອດໄປ. ອັນນີ້ຫຼັກການຢູ່ບ່ອນນັ້ນ. ທີນີ້ເມື່ອເຮົາໄດ້ມີໂອກາດໄດ້ກະທຳບຸນບຳເພັນທານ ບຳເພັນສິນ ໄດ້ຟັງທຳ ກໍຍິ່ງຈະເລີນຍິ່ງໆຂຶ້ນໄປ. ມື້ກີ້ນີ້ໄດ້ເທດຂັ້ນທີໜຶ່ງ ວ່າດ້ວຍບາລະມີ. ຄຳວ່າບາລະມີ ຫຼືເທດປັນຍາບາລະມີ ແມ່ນາງເພິ່ນໄດ້ເຂົ້າວັດ ອຸປະຖາກພະສົງມາຫຼາຍສິບປີ ຄົງຈະໄດ້ຟັງຕະຫຼອດ ໄດ້ຟັງເລື້ອຍໆ. ແຕ່ເມື່ອຖາມວ່າບາລະມີແມ່ນຫຍັງແດ່ ແມ່ກໍອາດຈະວ່າ ບາລະມີກໍຄືບາລະມີນີ້ແຫຼະ ມັນເປັນຂອງດີນັ້ນແຫຼະ ເຂົາວ່ານະ. ແຕ່ວ່າເພາະສະນັ້ນຈຶ່ງມາເສີມມາເຕີມເພີ່ມຄວາມເຂົ້າໃຈ ໃຫ້ເປັນບຸນເປັນທານ ເປັນບຸນເປັນກຸສົນຍິ່ງໆຂຶ້ນໄປ. ຄຳວ່າບາລະມີເດີ ຍາດໂຍມເຮົາທັງຫຼາຍ ແມ່ເຮົາກໍຄືກັນ ບາລະມີແປວ່າການບຳເພັນຄວາມດີໃຫ້ເຕັມ. ເມື່ອໃດບຳເພັນຄຸນງາມຄວາມດີ ບຳເພັນບຸນກຸສົນ ນັ້ນຄືການສ້າງບາລະມີ. ພະພຸດທະເຈົ້າບຳເພັນບາລະມີ 20 ອະສົງໄຂ ກຳໄລອີກແສນມະຫາກັບ ຈຶ່ງເຕັມບໍລິບູນໄດ້ຕັດສະຮູ້ເປັນອົງພະສຳມາສຳພຸດທະເຈົ້າ ທີ່ປະເສີດກວ່າເຫຼົ່າທວຍເທບເທວະດາ ແລະ ມະນຸດທັງຫຼາຍ. ນັ້ນເພາະການບຳເພັນບາລະມີຄຸນງາມຄວາມດີ. ພວກເຮົາໄດ້ເກີດມາເປັນມະນຸດ ເພາະມີຄຸນຄວາມດີ ຄືບາລະມີທີ່ໄດ້ກະທຳໄວ້. ເພາະສະນັ້ນຈຶ່ງບໍ່ປະໝາດໃນການບຳເພັນຄຸນງາມຄວາມດີ. ຄຳວ່າການບຳເພັນຄຸນງາມຄວາມດີ ການກະທຳດີໃນທີ່ນີ້ເຮັດແບບໃດ? ໃນພະພຸດທະສາສະໜາກໍສອນ ໜຶ່ງ ບຳເພັນທານ, ສອງ ບຳເພັນສິນ, ສາມ ບຳເພັນການສຳລວມ, ສີ່ ບຳເພັນການອົບຮົມຂົ່ມໃຈ ຝຶກຕົນເອງ, ຫ້າ ການບູຊາໃນພະເຈດີ, ຫົກ ການຖວາຍທານແກ່ສົງ, ເຈັດ ການລ້ຽງມານດາບິດາໃຫ້ເປັນສຸກ, ແປດ ການຮັບແຂກ ຕ້ອນຮັບແຂກປະຕິສັນຖານ. ເຫຼົ່ານີ້ຈັດເປັນຄວາມດີ. ເມື່ອໃດພວກເຮົາກະທຳເຂົ້າໄປ ທີໜຶ່ງຄືການໃຫ້ທານ. ເມື່ອກີ້ນີ້ປາລະມີກໍເລີ່ມຕົ້ນດ້ວຍທານະປາລະມີ, ການບຳເພັນຄວາມດີໃຫ້ເຕັມດ້ວຍການໃຫ້ທານ. ຄຳວ່າໃຫ້ທານນີ້ ສ່ວນຫຼາຍຄົນລາວເຮົາເຂົ້າໃຈຄືການເອົາໄປເຮັດພິທີຍົກໃຫ້ພະສົງແມ່ນບໍ່? ຖ້າເອົາໃຫ້ກັນນີ້ບໍ່ເອີ້ນວ່າທານ. ແຕ່ໃນຄວາມໝາຍຂອງຄຳວ່າທານ ແປວ່າການໃຫ້ ການສະຫຼະ. ສະຫຼະທີໜຶ່ງ ສະຫຼະຄວາມຕະໜີ່ອອກຈາກຕົນ. ສອງ ສະຫຼະຄວາມເຫັນແກ່ຕົວ. ເມື່ອໃດເຮົາສະຫຼະອອກໄປນັ້ນ ເອົາຄວາມເຫັນແກ່ຕົວ ເອົາຄວາມຕະໜີ່ອອກຈາກເຮົາໄປ, ສິ່ງທີ່ເຮົາໄດ້ກັບຄືນມາໄດ້ ໜຶ່ງ ວັດຖຸອອກໄປ, ແຕ່ສິ່ງທີ່ໄດ້ກັບມາຄືຫຍັງ? ຄືຄຸນທຳຄວາມດີ ໄດ້ແກ່ຄວາມເສຍສະຫຼະ ເອື້ອເຟື້ອເຜື່ອແຜ່ແບ່ງປັນ. ການເສຍສະຫຼະເອື້ອເຟື້ອເຜື່ອແຜ່ແບ່ງປັນ ເປັນຄຸນທຳອັນໜຶ່ງ ຄືຄວາມເມດຕາປານີ. ຄົນຖ້າບໍ່ມີຄວາມເມດຕາກະລຸນາຕໍ່ກັນ ມັນຈະເສຍສະຫຼະໃຫ້ແກ່ກັນແລະກັນຍາກ. ເພາະສະນັ້ນ ວັດຖຸສົມບັດອອກໄປ, ແຕ່ສິ່ງທີ່ກັບເຂົ້າມາໃໝ່ ຄືຄຸນທຳຄວາມດີ. ນັ້ນຄືເຫດຜົນຂອງການໃຫ້ທານ. ໃຫ້ທານໄດ້ແກ່ການເສຍສະຫຼະເອື້ອເຟື້ອເຜື່ອແຜ່ແບ່ງປັນ, ສະຫຼະຄວາມຕະໜີ່ ແລະ ເຫັນແກ່ຕົວ. ເພາະສະນັ້ນ ການໃຫ້ທານນີ້ຈຶ່ງໃຫ້ນຳໃຜກໍໄດ້, ແມ່ນແຕ່ສັດເດຍລະສານຍັງມີຜົນເປັນຮ້ອຍ. ຢ່າງພວກເຮົາລ້ຽງສັດ ໃຫ້ອາຫານແກ່ສັດ ໄດ້ຜົນເປັນຮ້ອຍ. ແຕ່ວ່າທານທີ່ມີຜົນອັນເລີດສູງສຸດນັບປະມານບໍ່ໄດ້ ຄືໃຫ້ແກ່ຜູ້ມີສິນ. ພະພຸດທະເຈົ້າວ່າສິນເປັນເລີດທີ່ສຸດໃນໂລກ. ເປັນຫຍັງພວກເຮົາຈຶ່ງນິຍົມໃຫ້ທານໃນພະສົງ? ເພາະເຮົາຖືວ່າທ່ານເຫຼົ່ານັ້ນເປັນຜູ້ມີສິນ ເປັນນັກບວດ. ສາມະເນນມີສິນ 10 ພະສົງມີສິນ 227 ຈຶ່ງໃຫ້ທານແດ່ຜູ້ມີສິນ. ທານທີ່ຈະມີຜົນຫຼາຍຄືໃຫ້ທານແດ່ຜູ້ມີສິນ. ຍິ່ງເພິ່ນມີສິນບໍລິສຸດຜຸດຜ່ອງເທົ່າໃດ ຍິ່ງມີຜົນຫຼາຍເທົ່ານັ້ນ. ອັນນີ້ຈຶ່ງວ່າເຮົາໃຫ້ທານໃຫ້ແກ່ພະສົງ. ທີນີ້ໂດຍທົ່ວໄປໃນສັງຄົມພວກເຮົາກໍໃຫ້ໄດ້ດ້ວຍການເສຍສະຫຼະເພື່ອປະໂຫຍດຄວາມສຸກແກ່ສັງຄົມ, ຊ່ວຍເຫຼືອຜູ້ໄດ້ຮັບຄວາມທຸກເດືອດຮ້ອນ, ນັ້ນຈະເປັນທານບາລະມີທັງໝົດ. ທີນີ້ການບຳເພັນທານ ສອງ ການບຳເພັນສິນ ຄືຢ່າງໜ້ອຍກໍມີສິນຫ້າ. ສິ່ງຈິງໆ ສິນຫ້າເປັນມະນຸດສະທຳ ຄືທຳຂອງມະນຸດຢູ່ໃນສັງຄົມ. ຖ້າມະນຸດຂາດສິນທຳຍາມໃດ ສັງຄົມເດືອດຮ້ອນ. ຍິ່ງມະນຸດຂາດສິນຫຼາຍເທົ່າໃດ ກຳແພງເຮືອນຍິ່ງໃຫຍ່ຂຶ້ນເທົ່ານັ້ນ ແມ່ນບໍ່? ຕັ້ງແຕ່ໃນສະໄໝກ່ອນ ສັງຄົມມີສິນມີທຳໂດຍປົກກະຕິ, ບ້ານເຮືອນນີ້ບໍ່ຕ້ອງໄດ້ເຮັດກຳແພງ. ມາເຖິງປັດຈຸບັນນີ້ ຄວາມຈະເລີນຮຸ່ງເຮືອງທາງດ້ານວັດຖຸຈະເລີນຂຶ້ນ, ແຕ່ວ່າສິນທຳໃນຈິດໃນໃຈໜ້ອຍລົງ. ກຳແພງເຮືອນ, ກຳແພງອາຄານສະຖານທີ່, ສຳນັກງານລັດຖະການທັງຫຼາຍທີ່ໃຫຍ່ຂຶ້ນ, ໃຫຍ່ຂຶ້ນ 3 ແມັດ 4 ແມັດ, ນັ້ນກໍບົ່ງບອກໄດ້ວ່າ ກຳແພງແຫ່ງສິນແຫ່ງທຳ ນ້ອຍລົງໄປ, ແຕ່ກຳແພງແຫ່ງຄວາມເຫັນແກ່ຕົວໃຫຍ່ຂຶ້ນສູງຂຶ້ນ. ນັ້ນມັນເປັນຈັ່ງຊັ້ນ. ເພາະສະນັ້ນ ການບຳເພັນສິນຢ່າງໜ້ອຍມີສິນຫ້າ, ສິນຫ້າຂໍ້ທີໜຶ່ງ ຄືຄວາມຮັກ, ຄວາມເມດຕາ, ບໍ່ບຽດບຽນ, ບໍ່ທຳຮ້າຍເຊິ່ງກັນແລະກັນ, ບໍ່ບຽດບຽນກັນໃຫ້ເດືອດຮ້ອນ. ສິນຂໍ້ທີສອງ ໃຫ້ເຄົາລົບໃນ ວັດຖຸສິ່ງຂອງຜູ້ອື່ນ, ບໍ່ໄປຍາດ ບໍ່ໄປແຍ່ງເອົາຂອງຜູ້ອື່ນມາເປັນຂອງໂຕ. ສິນຂໍ້ທີສາມ ເຄົາລົບໃນຂອງຮັກຂອງຫວງຂອງຜູ້ອື່ນ, ລູກເພິ່ນ, ເມຍເພິ່ນ, ຜົວເພິ່ນ. ສິນຂໍ້ທີສາມ ໃຫ້ຕົນເອງຕັ້ງຢູ່ໃນຄວາມເປັນຄົນມີຄຸນນະພາບ, ກໍຄືເປັນຄົນເວົ້າຈິງ, ມີສັດຈະ, ເຮັດຈິງ, ກະທຳຈິງ, ເວົ້າຈິງ. ຄົນທີ່ເວົ້າຈິງມີສັດຈະ, ຄົນນັ້ນເປັນຄົນມີຄຸນນະພາບ. ພະພຸດທະເຈົ້າວ່າ ຄົນໃດຂີ້ຕົວະຫຼອກລວງ ເໝືອນກັນກັບປາກແກ້ວ, ປາກຈອກທີ່ປິ່ນປາກລົງ, ປາກຈອກທີ່ປິ່ນປາກລົງ, ນ້ຳຈະບໍ່ເຫຼືອຄ້າງ, ນ້ຳທີ່ມີຢູ່ກໍຈະບໍ່ເຫຼືອຄ້າງ, ນ້ຳໃໝ່ກໍຈະເທເຂົ້າໄປບໍ່ໄດ້. ນີ້ສັນໃດ ຄົນທີ່ຫຼອກລວງຕົວະຕົ້ມ ຄວາມດີຈະໝົດໄປ, ແມ່ນແຕ່ຄວາມດີໃໝ່ກໍຍາກທີ່ຈະ ທີຫ້າ ຄືການມີສະຕິສຳປະຊັນຍະ ບໍ່ທຳຮ້າຍຕົນເອງດ້ວຍຂອງມຶນເມົາ. ອັນນີ້ຄືສິນຂອງມະນຸດໃນສັງຄົມ. ທີນີ້ຕໍ່ມາບຳເພັນຄວາມສຳລວມ ໄດ້ແກ່ຄວາມສຳລວມໃນໝູ່ສັດ ບໍ່ບຽດບຽນ ບໍ່ທຳຮ້າຍຜູ້ອື່ນໃຫ້ເດືອດຮ້ອນລຳບາກ ມີຄວາມເມດຕາກະລຸນາສົງສານ. ຕໍ່ມາບຳເພັນການຝຶກຕົນ ຂົ່ມໃຈຂອງຕົນ. ຈິດໃຈຂອງພວກເຮົານີ້ຕ້ອງໄດ້ຝຶກ ຕ້ອງໄດ້ຫັດ ຕ້ອງໄດ້ຂົ່ມ ບໍ່ໃຫ້ມັນໄຫຼໄປຕາມອາລົມ. ໂດຍປົກກະຕິຄົນໂດຍທົ່ວໄປ ຖ້າປ່ອຍຈິດປ່ອຍໃຈຕົນເອງ ບໍ່ຮູ້ຈັກຝຶກ ບໍ່ຮູ້ຈັກຫັດ ບໍ່ຮູ້ຈັກຂັດເກົາຈິດໃຈຂອງຕົນເອງ ກະຊິມັກເອົາແຕ່ຕາມໃຈ ເອົາແຕ່ຕາມອາລົມ. ເມື່ອໃດໄດ້ຖືກໃຈກະດີໃຈ ກະໂດດໂລດເຕັ້ນ, ເມື່ອໃດບໍ່ໄດ້ຖືກໃຈກະສະແດງຄວາມໂກດອອກມາ ຢ່າງເຫັນໄດ້ຈະແຈ້ງ. ພະພຸດທະເຈົ້າປຽບເອົາເໝືອນກັບວ່າເກືອເຂົ້າກອງໄຟ ມັນກໍຈະດັງຕົກເຕັກ ຕົກເຕັກ ຕົກເຕັກ. ເທົ່ານັ້ນ ຄົນທີ່ເອົາແຕ່ໃຈ ເອົາແຕ່ຕາມອາລົມຂອງຕົນເອງ. ເພາະສະນັ້ນຕ້ອງໄດ້ອົດ ຕ້ອງໄດ້ທົນ ຕ້ອງໄດ້ຂັດ ຕ້ອງໄດ້ເກົາ ຕ້ອງໄດ້ເຜົາກິເລດ ເຜົາຄວາມບໍ່ດີໃນຈິດໃນໃຈ. ໂຕນີ້ຕ້ອງໄດ້ອົດ ຕ້ອງໄດ້ກັ້ນ. ເພາະສະນັ້ນຈຶ່ງມີທຳໂຕໜຶ່ງມາເຮັດໃຫ້ງາມເນາະ. ທຳອັນເຮັດໃຫ້ງາມສອງປະການ ຈຳເລີຍ. ໜຶ່ງ ຂັນຕິ ຄວາມອົດຄວາມທົນ. ອົດໄດ້ປະເສີດ ທົນໄດ້ເລີດ. ຖ້າອົດບໍ່ໄດ້ ທົນບໍ່ໄດ້ ເບິດຫັ້ນນະ. ຂັນຕິແປວ່າຄວາມອົດ ຄວາມອົດກັ້ນ. ໂສລັດຈະ ລະງັບອາລົມຕົວເອງໃຫ້ສະຫງົບສະຫງຽບ. ອັນນີ້ຄືທຳເຮັດໃຫ້ງາມ. ຄົນຂີ້ຮ້າຍກໍຕາມ ຖ້າມີທຳອັນນີ້ງາມໂລດ. ຄົນງາມປານໃດກໍຕາມ ຖ້າໂກດຂຶ້ນມາແລ້ວເປັນຍັກເໝືອນນັ້ນ ແມ່ນບໍ່? ແມ່ນໜ້າບິດໜ້າບ້ຽວ ແຂ້ວສາກອອກມາແລ້ວ ບັດນີ້ກັດແຂ້ວກັດຄາງ ອັນນັ້ນນະຜີຍັກ ເພິ່ນວ່າ ມີແຂ້ວໂຄ້ງໃຫຍ່ອອກມາ ອັນນັ້ນແຫຼະ. ເພາະສະນັ້ນ ທີນີ້ຕໍ່ມາການຝຶກອົບຮົມຕົນ ຕໍ່ມາການບູຊາພະເຈດີ ໄດ້ແກ່ການໃຫ້ຄວາມສຳຄັນ ຍົກສູງສິ່ງທີ່ຄວນເຄົາລົບບູຊາ ຮູ້ອັນໃດຄວນບໍ່ຄວນ. ຕໍ່ມາການຖວາຍທານໃນໝູ່ສົງ. ສົງນີ້ເປັນສັນຍະລັກແຫ່ງຄວາມດີງາມຂອງສັງຄົມ. ພວກເຮົາອຸປະຖຳ ອຸປະຖາກ ຖວາຍທານເພິ່ນ ສົ່ງເສີມໃຫ້ເພິ່ນໄດ້ປະພຶດປະຕິບັດທຳໃຫ້ສູງຍິ່ງຂຶ້ນໄປ. ເມື່ອໃດສົງຍັງດຳລົງຢູ່ ກໍຈະໄດ້ເທດສະໜາສັ່ງສອນໃຫ້ສັງຄົມດຳລົງຢູ່ໃນສິນໃນທຳ. ເມື່ອໃດມີສິນມີທຳ ສິນທຳເຫຼົ່ານີ້ຈະມາເປັນເຄື່ອງເກື້ອໜູນໃຫ້ສັງຄົມມີຄວາມສຸກ. ຖ້າມີແຕ່ຄວາມຈະເລີນທາງດ້ານວັດຖຸຢ່າງດຽວ ທາງສັງຄົມນີ້ນະ ສິນທຳບໍ່ມີ ເດືອດຮ້ອນຢ່າງແນ່ນອນ. ຄົນໂບຮານເພິ່ນວ່າ ມີທອງຄັນບໍ່ມີທຳເຂົ້າ ຊິຈາໜີເມືອຮອດເທື່ອ, ມີແຕ່ຄຳຄັນບໍ່ມີອິດອ້ອຍ ຫ້ອຍໄວ້ຊິບໍ່ຟັງ, ມີກຽນຄັນບໍ່ມີງົວຄອກ ຊິເອົາຫຍັງມາແກ່, ມີແຕ່ກຽນຄັນບໍ່ມີໄມ້ຄ້ຳ ຜົວຊິງາມໃສ່ຂີ້ດິນ ເພິ່ນວ່າ ຄົນໂບຮານ. ເພາະສະນັ້ນ ຄວາມຈະເລີນທາງດ້ານວັດຖຸຝ່າຍດຽວ ຂາດສິນຂາດທຳ ທຸກເດືອດຮ້ອນ. ເພາະສະນັ້ນຈຶ່ງເອົາສິນເອົາທຳນີ້ມາຄ້ຳໂລກຄ້ຳໂລກາໄວ້ ໃຫ້ໂລກໃຫ້ໂລກາໄດ້ຄວາມສຸກຄວາມຈະເລີນ. ພະສົງທັງຫຼາຍຈຶ່ງເປັນສັນຍະລັກແຫ່ງສິນແຫ່ງທຳ. ພວກເຮົາອຸປະຖຳອຸປະຖາກດ້ວຍວັດຖຸປັດໄຈ ອາຫານ ຜ້າໄຕຈີວອນເຫຼົ່ານັ້ນ ເຮັດໃຫ້ເພິ່ນດຳລົງຢູ່ໄດ້. ນີ້ຄືການບູຊາໃນພະສົງ, ການຖວາຍທານໃນພະສົງ. ຕໍ່ມາການຕ້ອນຮັບແຂກ. ການຕ້ອນຮັບແຂກ ປະຕິສັນຖານແຂກໄປແຂກມາກໍເປັນບຸນຄືກັນເດ້. ການທີ່ບໍ່ສົນອົກບໍ່ສົນໃຈຕໍ່ຜູ້ອື່ນ ເອົາແຕ່ເປັນຕົວເອງນີ້ກໍບໍ່ໄດ້ດີເດ້. ການຕ້ອນຮັບແຂກ ຕ້ອນຮັບຍາດຕິພີ່ນ້ອງດ້ວຍມິດໄມຕີ ດ້ວຍໜ້າຕາຍິ້ມແຍ້ມແຈ່ມໃສ ເປັນບຸນຢ່າງໜຶ່ງ ເປັນທຳຢ່າງໜຶ່ງ ເອີ້ນວ່າປະຕິສັນຖານຄາລະວະທານ ເຮັດໃຫ້ເກີດຄວາມຈະເລີນນະເດີ. ອັນນີ້ຄືການບຳເພັນຄຸນງາມຄວາມດີ. ຄວາມດີຄືອັນນີ້ ບໍ່ໄດ້ມີອັນອື່ນໃດ. ພວກເຮົາໄດ້ເກີດຂຶ້ນມາຈຶ່ງໄດ້ບຳເພັນ ຕ້ອງບຳເພັນຄຸນງາມຄວາມດີໄວ້. ເໝືອນມື້ນີ້ໄດ້ທຳບຸນ ພິທີບຸນ ພິທີກຸສົນ ພວກເຮົາຄືໄດ້ບຳເພັນຄວາມດີໃນພິທີກຳການເຮັດບຸນເຮືອນຂອງທ່ານເສດຖາ. ຖ້າ ມີຕາພັງ ເຊິ່ງມີແມ່ ແມ່ຍ່າເນາະ ຜູ້ເປັນຫຼັກເປັນເຄົ້າ ຄືແມ່ນາງ ແລ້ວກໍໝູ່ຍາດຕິພີ່ນ້ອງທັງໝົດ. ມື້ນີ້ຈຶ່ງຂໍອະນຸໂມທະນາສາທຸການໃນບຸນກຸສົນກິລິຍາ ສົມບັດກິລິຍາກຸສົນທີ່ພວກເຮົາທັງຫຼາຍໄດ້ບຳເພັນໄວ້ດ້ວຍດີ. ຂໍອານຸພາບແຫ່ງພະລັດຕະນະໄຕ ອານຸພາບແຫ່ງບຸນກຸສົນ ຈົ່ງລວມລົງເປັນເຕຊະອານຸພາບອັນປະເສີດ ເກີດເປັນຜົນດົນບັນດານ ໃຫ້ທ່ານເຈົ້າພາບ ຄືທ່ານເສດຖາ ສີສຸພັນ ທ່ານນາງນິດາວັນ ວົງສາ ພ້ອມດ້ວຍພໍ່